ເອົາ ດຽວເຮົາມາກິນເຂົ້າປຽກກັນມື້ນີ້ເດີ ເຮັດເຂົ້າປຽກເອງ ແຮນເມດ ເຂົ້າປຽກແຮນເມດ ເຮັດເຂົ້າປຽກກິນເອງເດີມື້ນີ້ ນີ້ ແຕ່ວ່າອັນນີ້ເຄື່ອງມື ເຄື່ອງເຮົາກໍຊື້ມາເນາະ. ໄອ້ຄົນໄທທີ່ວ່າບໍ່ຮູ້ວ່າເຮັດແນວໃດກິນກໍເຮັດແນວນີ້ນີ້ ເຂົ້າປຽກ ອັນນີ້ຄືເຂົ້າປຽກ ອັນນີ້ຄືເຂົ້າປຽກ ແລະ ອັນນີ້ຄືພວກເຈົ້າ. ສະບາຍດີ ອັນ ອ້າຍໆ ພີ່ນ້ອງຝັ່ງໄທນີ້ ໂຕນີ້ນະ ວິທີເຮັດເຂົ້າປຽກລາວເດີ. ມື້ນີ້ເຮົາເຮັດເຂົ້າປຽກລາວກິນເອງນະ. ນີ້ ລວກໃຫ້ມັນໜ້ອຍໜຶ່ງເນາະ ນີ້ ແລ້ວກໍເກັບອອກ. ວິທີເຮັດເຂົ້າປຽກລາວກິນເອງ. ອັນນີ້ຄືຕິນາເຮັດເຂົ້າປຽກລາວກິນເອງເດີ ມື້ນີ້ເດີ. ຮູ້ສຶກວ່າຢາກເຮັດກິນເອງ. ນີ້ ນີ້ ແລ້ວກໍມີ ອັນນີ້ໝູກອບ ໝູກອບນີ້ກໍຄືຊື້ມາແລ້ວເນາະ ເຮົາກໍຄືຊື້ມາ ແລ້ວກໍບໍ່ລວກກໍໄດ້ເນາະ ເອົາໃສ່ເລີຍ. ນີ້ ອັນນີ້ເປັນເຂົ້າປຽກ ແລ້ວກໍອັນນີ້ເປັນພິກກະທຽມ ກະທຽມຈຽວ ແລ້ວກໍຄືອັນນີ້ ຢູ່ປ່າຢູ່ສວນຈະ ຢູ່ໄຮ່ຢູ່ນາ ຢູ່ປ່າຢູ່ສວນ ຢູ່ໄຮ່ຢູ່ນາ ເຮົາກໍກິນກັນແບບນີ້ ເອົາໃສ່ເບິດເລີຍ ນີ້ ແລ້ວກໍມີໝາກນາວແດ່ເດີ ເອົາໝາກນາວໃສ່ພ້ອມເນາະ ແລ້ວຄ່ອຍເອົານ້ຳໃສ່ທີຫຼັງ. ຮຽບຮ້ອຍແລ້ວເນາະ ດຽວເຮົາ ອ້າວ ຈອກ ແລ້ວກໍຄືເອົາຈອກຕັກນ້ຳດ້ວຍນ້ຳປານິດໜຶ່ງ ບໍ່ໃສ່ຫຼາຍ ເພາະວ່າບໍ່ມັກກິນເຄັມ ແຕ່ກໍຂາດບໍ່ໄດ້ ມີແມັກກີ້ໃສ່ນິດໜຶ່ງ ແລ້ວກໍຊອສ ອັນນີ້ເປັນຊອສພິກເດີ ອາດຈະບໍ່ໄດ້ໃສ່ຊອສໝາກເລັ່ນ ບາງຄົນມັກຊອສໝາກເລັ່ນກໍໃສ່ຊອສໝາກເລັ່ນ ຕິນາໃສ່ຊອສພິກ ແລ້ວກໍເອົານ້ຳໃສ່ ຕັກນ້ຳໃສ່ ແບບນີ້ ແບບນີ້ ນ້ຳເຮົາກໍໃສ່ຕາມທີ່ເຮົາຕ້ອງການໄດ້ເລີຍ ເຮົາມັກຫຼາຍເຮົາກໍໃສ່ນ້ຳຫຼາຍ ມັກນ້ຳໜ້ອຍກໍໃສ່ນ້ຳໜ້ອຍໄດ້ນະຈ້າທຸກຄົນ. ນີ້ ໜ້າຕາຂອງເຮົາກໍຈະ ວ້າວ ປະມານນີ້. ນີ້ຄືເຂົ້າປຽກໝູກອບ ຕ່າງຈາກອັນຮ້ານເຂົາເຮັດບໍ່ເຈົ້າ? ກໍບໍ່ໄດ້ຕ່າງຫຼາຍເນາະ. ດຽວເຮົາຈະມາລອງຊີມກັນເບິ່ງເດີວ່າມັນຊິແຊບບໍ່. ນີ້ ເອົານ້ຳໃສ່ໜ້ອຍໆເດີ ຕິນາບໍ່ມັກສູດນ້ຳມັນປານໃດ ບໍ່ມັກນ້ຳປານໃດ. ນີ້ ພໍດີເລີຍ ນ້ອຍ ບໍ່ຖ້າຕ້ອງປຸງແລ້ວ ອະລ່ອຍ. ນີ້ ມາເດີ ມາກິນເຂົ້າປຽກນຳຕິນາເດີ.